ທັກທາຍສະບາຍດີ ພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະເປັນພາບບັນຍາກາດຍາມເຊົ້າເດີ ຄືລາວໆ 8 ໂມງ ຂອງວັນທີ 15 ເນາະ ເດືອນພະຈິກ ປີ 2025 ເນາະ. ທາງພໍ່ບ້ານພາເລາະລະໄດ້ມາ ນີ້ລະ ເກັບພາບບັນຍາກາດທຳມະຊາດເນາະ ຢູ່ທີ່ກວນ ກວນນີ້ລະຢູ່ກວນບ້ານຊຽງລຽບເດີ. ຈັກເພິ່ນຮ້ອງກວນຫຍັງ ກວນຄາບໍ ຫຼືວ່າກວນຫຍັງລະເນາະ. ລະວ່າຊິໄປຫາກິນເຂົ້າປ່າເນາະ ແຕ່ຍັງບໍ່ທັນມີໝ່ອງລົງ ທ່ານຜູ້ຊົມເອີຍ. ຄັນມາແຕ່ເຊົ້າຊ່ຳນີ້ກໍຍັງບໍ່ວ່າງແລ້ວເນາະ. ທ່າໃດກໍເຕັມ ຄົນທ່າໃດກໍເຕັມ ຍັງຊອກບ່ອນລົງບໍ່ໄດ້. ແລ້ວກໍເລີຍໄດ້ມາເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນເນາະ. ອັນນີ້ລະຄືວ່າຝູງຄວາຍເດີ ຝູງຄວາຍໝູ່ໜຶ່ງ ແລ້ວກະຝູງງົວ. ຄັນຢູ່ປະເທດເພື່ອນບ້ານເພິ່ນວ່າໂຕກະບືເນາະ ກະບືໂຕດຳໂຕຂາວ. ອັນນີ້ລະແມ່ນເປັນໂຄ ຄັນປະເທດເພື່ອນບ້ານເພິ່ນວ່າໂຕໂຄ. ທາງປະເທດລາວເຮົາຮ້ອງລະງົວ ຄວາຍ ຄວາຍ ງົວ. ໂອ້ ຫຼວງຫຼາຍພາຍມາກ ທ່ານຜູ້ຊົມເອີຍ. ອັນນີ້ລະມາຢູ່ກວນເດີ ກວນເດີ. ຫຍ້ານີ້ກໍ ໂອ້ ດົກດີເນາະ ສ່ຳມັນຊິກິນເນາະ. ຍາມນີ້ມາແລ້ວກໍຖືວ່າອຸດົມສົມບູນເນາະ. ກິນຫຍ້າ ຫຍ້າແລ້ວກໍຢາກກິນນ້ຳກໍລົງໄປຫາກິນນ້ຳເນາະ. ຮ້ອນແລ້ວກໍຢາກໄປແມບນ້ຳ ອາບນ້ຳກໍລົງໄປອາບ ບໍ່ອຶດນ້ຳເນາະ. ນ້ຳຫ້ວຍນ້ຳໂດດນີ້ກໍມີ ນ້ຳໜອງກໍຍັງຫຼາຍ. ນີ້ລະພໍ ໂອ້ ມັນເຫັນຄົນແລ້ວມັນຢືນເບິ່ງສຸບລຸບຢູ່ ທ່ານຜູ້ຊົມເອີຍ. ເບິ່ງຫຍັງ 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 ມາຖ່າຍຮູບຖ່າຍຮອຍ. ໂຕ ບໍ່ໄດ້ມາທຳລາຍເຈົ້າດອກ. ມາຖ່າຍຮູບຖ່າຍຮອຍໃຫ້ຮູ້ໃຫ້ເຫັນເດີ. ນີ້ລະຄືໂຕຄວາຍ ໂຕງົວ ຫຼວງຫຼາຍພາຍມາກ ທ່ານຜູ້ຊົມເອີຍ. ອັນນີ້ລະມັນຢູ່ນຳຕີນພູຕີນຜາເດີ. ຕີນພູຕີນຜາ ສູງຊັນອ້ອມໝົດ. ມັນເປັນກວນເດີ ກວນ ກວນນີ້ລະຢູ່ຊຽງລຽບເດີ. ຍັງໜ້ອຍໜຶ່ງບໍ່ຮອດຊຽງລຽບ ພໍດີທາງໂຄ້ງນີ້ລະ. ຈັກເພິ່ນຮ້ອງກວນຫຍັງລະ ນີ້ຄືວ່າກວນຄານີ້ບໍ? ມັນມີກວນຄາ ກວນຈານ ກວນປໍເນາະ ມີຫຼາຍກວນເນາະ. ອັນນີ້ລະພູຜາປ່າໄມ້ລອບໆຢູ່. ເອົາ ຕາມພໍ່ບ້ານພາເລາະໄປເລີຍເນາະ. ເພິ່ນຊິໄປຮອດໃສມື້ນີ້ ຊິເລາະຮອດໃສເນາະ. ໂອ້ ຍາກເຂົ້າມາເບິ່ງໃກ້ໆ ມັນກໍບໍ່ຢ້ານເລີຍນີ້ເນາະ. ໂຕດ້ອນໂຕດຳ ໂຕນ້ອຍໂຕໃຫຍ່. ເອົາ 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 ນີ້ກິນ ນີ້ກິນ. ເອົາ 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 ບໍ່ຢ້ານ ບໍ່ຢ້ານ. ເຮົາບໍ່ໄດ້ມາທຳລາຍ ມາຂ້າມາຟັນຫຍັງດອກ. ປາດເຕີ ທ້ອງໂຕໃດກໍພີເບ ພີເບດເນາະ. ໂຕງົວໂຕຄວາຍຫຼາຍເນາະ. ທ່ານຜູ້ຊົມ ເປັນຕາສະອອນເນາະ. ກໍ ໂອ້ ຂາຍໝົດນີ້ມັນກໍໄດ້ແລ້ວເນາະ. ກະບະວີໂວ້ເນາະ. ຄວາຍກໍໂຕໜຶ່ງເທົ່າໃດລະດຽວນີ້? 3-4 ໝື່ນ 5 ໝື່ນບາດລະເນາະ ຄັນໂຕໃຫຍ່ກໍໄດ້. ໂຕງົວອີກ ໂຕງົວກໍບໍ່ຕ່ຳກວ່າໂຕລະ 20,000 ປາຍເນາະ 30,000 ລາຄາຢູ່ລາວເຮົາເນາະ. ມັນມີຈັກໂຕເນີ ອັນນີ້ລະທາງພໍ່ບ້ານພາເລາະລະມາເກັບພາບທຳມະຊາດເນາະ ພູຜາປ່າໄມ້ ຫ້ວຍຮ່ອງຄອງບຶງ ຕົ້ນໄມ້ໃບຫຍ້າ ໃຫ້ທ່ານຜູ້ຊົມໄດ້ຮູ້ເຫັນເດີ. ອັນນີ້ໄປທາງນີ້ລະຖືວ່າຜາບ້ານຖ້ຳເດີ ໂຕນີ້ເດີ ເດີນະ. ທ່າຝຣັ່ງ ທ່າຝຣັ່ງຫັ້ນນະ ທ່າຝຣັ່ງຫັ້ນລະ ທ່າຝຣັ່ງວັງສີຄາມ. ອັນນີ້ລະ ໂຕນີ້ທ່າຝຣັ່ງເດີ. ຂໍໂທດ ພໍ່ບ້ານພາເລາະເວົ້າຜິດເນາະ ບ້ານຖ້ຳວ່າ ມັນກາຍມາຮອດບ້ານຊຽງລຽບແລ້ວ. ເຂົ້າໄປຫັ້ນແລ້ວກໍແມ່ນບ້ານທອກນາຍໍເນາະ ມັນຂຶ້ນກັບທ່າຝຣັ່ງວັງສີຄາມ. ແຕ່ທາງພໍ່ບ້ານພາເລາະລະຊິບໍ່ໄດ້ເຂົ້າໄປມື້ນີ້ເນາະ ບໍ່ໄດ້ມາທ່ຽວ ມາຖ່າຍທຳພູມິປະເທດເນາະ ທຳມະຊາດ ພູຜາປ່າໄມ້.